ບາຍດີ ຍິນດີຕ້ອນຮັບເຂົ້າສູ່ວລັອກແພນດ້າ EP ທີ 3 ເນາະ. ຕອນນີ້ເຮົາຢູ່ທີ່ທາດປາງເນາະ. ທາດສາມປາງ. ທາດສາມປາງ ເວົ້າຜິດຕະຫຼອດ ໂອ້ຍ ສະໝອງ. ຕອນນີ້ແພນດ້າຢູ່ທາດສາມປາງແລ້ວເນາະ. ອັນນີ້ກໍຄືສະຖານທີ່ທ່ອງທ່ຽວ ຊຶ່ງຊື່ວ່າພະທາດສາມປາງ ຊຶ່ງຕັ້ງຢູ່ບ້ານທາດສາມປາງເນາະ ຊຶ່ງເປັນທີ່ຕັ້ງຂອງເມືອງສຸຂຸມາ ວ່າເປັນສະຖານທີ່ທ່ອງທ່ຽວທີ່ມີຄວາມເກົ່າແກ່ ແລະກໍສວຍງາມຫຼາຍ. ຖ້າທ່ານໃດສົນໃຈກໍມາຊົມມາທ່ຽວເດີ ແຂວງຈຳປາສັກເຮົາເອງ ເມືອງສຸຂຸມາ.